ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຂໍຄວາມສະຫງົບຮົ່ມເຢັນຈົ່ງມີແດ່ສາທຸຊົນທຸກທ່ານ. ມື້ນີ້ເປັນມື້ວັນທີ 16 ຂອງເດືອນມີນາ ພ.ສ. 2525 ຫຼາຍວັນແລ້ວທີ່ອາດຕະມາບໍ່ໄດ້ມາຖ່າຍທອດ, ຂໍຄວາມໂຊກດີຈົ່ງມີແດ່ທຸກທ່ານ. ມື້ນີ້ຈະມາກ່າວທຳມະເລັກໆນ້ອຍໆ ຫຼືວ່າເລື່ອງລາວກ່ຽວກັບພະພຸດທະສາສະໜາໃນປະເທດລາວເຮົາ, ການນັບຖື ການເຊື່ອຖືໃນປະເທດລາວເຮົາ. ຫຼາຍຄົນກໍຄົງຈະຮູ້ວ່າພະພຸດທະສາສະໜາແມ່ນສາສະໜາແນວໃດ, ໂດຍສະເພາະແມ່ນຊາວພຸດ. ພຸດທະສາສະໜາມີຕົ້ນກຳເນີດມາຈາກໃສ? ແມ່ນໃຜເປັນຜູ້ກໍ່ຕັ້ງ ຫຼືວ່າຜູ້ຄົ້ນພົບ? ພະພຸດທະສາສະໜາສອນຫຍັງ? ພະພຸດທະສາສະໜາມີຈັກປະເພດ? ພຸດທະສາສະໜາເກີດຢູ່ໃນປະເທດອິນເດຍ ທີ່ເອີ້ນວ່າດິນແດນຊົມພູທະວີບ, ເຊິ່ງວ່າໃນສະໄໝກ່ອນບໍ່ມີປະເທດອິນເດຍ, ບໍ່ມີປະເທດເນປານ, ເຂົາເຈົ້າເອີ້ນວ່າຊົມພູທະວີບ. ສະຖານທີ່ພະພຸດທະອົງປະສູດແທ້ໆແມ່ນຢູ່ປະເທດເນປານ, ເຊິ່ງເອີ້ນວ່າກຸງກະບິນລະພັດໃນຕອນນັ້ນນະ, ເປັນເມືອງໜຶ່ງຢູ່ໃນແຖວລຸມພິນີ ເປັນກຸງກະບິນລະພັດ, ແຕ່ຍັງບໍ່ທັນແຍກປະເທດ. ເຂົາຈະເອີ້ນວ່າແຄວ້ນມະຫາຊົນນະບົດ, ມະຫາຊະນະປະເທດ, ມີຢູ່ 16 ແຄວ້ນລວມເຂົ້າກັນ. ໜຶ່ງໃນນັ້ນກໍຄືແຖວເຂດລຸມພິນີນະ ເປັນເມືອງຫຼວງ, ເປັນກຸງກະບິນລະພັດ, ມີເຈົ້າຊາຍສິດທັດຖະອອກບວດ, ໃຊ້ເວລາ 6 ປີໃນການຈະເລີນບຳເພັນພຽນ, ສະແຫວງຫາຄວາມຮູ້ນຳຄູອາຈານ, ນຳລືສີ, ນຳດາບົດ, ຝຶກຈິດຕະພາວະນາຢູ່ໃນປ່າ, ເດີນທາງໄປຫາຄູຜູ້ນັ້ນຄູຜູ້ນີ້ ຈຶ່ງໄດ້ຕັດສະຮູ້. ນີ້ ເມື່ອຕັດສະຮູ້ແລ້ວກໍໄປສະແດງທຳໃຫ້ແກ່ປັນຈະວັກຄີທັງຫ້າ ທີ່ເປັນຜູ້ອອກບວດຕິດຕາມເພິ່ນ. ເມື່ອປັນຈະວັກຄີທັງຫ້າບັນລຸແລ້ວ, ຮູ້ເຫັນຕາມທຳມະຂອງພະພຸດທະເຈົ້າແລ້ວ, ຈຶ່ງເກີດມີສາວົກ, ເຮົາເອີ້ນ ພິກສຸທີ່ເປັນປັນຈະວັກຄີທັງຫ້ານັ້ນ ວ່າພະສົງ, ພະພຸດທະເຈົ້າ, ຜ່ານຈາກເຈົ້າຊາຍສິດທັດຖະ ໄປພັດທະນາຕົນເອງຈົນກາຍມາເປັນພຸດທະເຈົ້າ, ແປວ່າຜູ້ຮູ້ຜູ້ຕື່ນ, ຜູ້ຮູ້ດ້ວຍຕົນເອງ, ເອີ້ນວ່າພຸດທະ. ຮູ້ຫຍັງນະ? ຮູ້ທຳ, ທຳທີ່ມັນມີຢູ່ໃນທຳມະຊາດຢູ່ແລ້ວ. ເພິ່ນຈຶ່ງເອີ້ນເພິ່ນເອງຫັ້ນ, ເຮົາຈຶ່ງປຽບເພິ່ນເອງຫັ້ນວ່າເປັນພຸດທະລັດຕະນະ, ໝາຍວ່າແກ້ວອັນປະເສີດ. ພະພຸດທະເຈົ້ານີ້ກໍເປັນແກ້ວອັນປະເສີດຢ່າງໜຶ່ງ. ພະທຳທີ່ມີຢູ່ແລ້ວນະ ເອີ້ນວ່າທຳມະລັດຕະນະ. ພະສົງທີ່ເກີດຂຶ້ນຕາມຫຼັງພະພຸດທະເຈົ້າ, ຫຼັງຈາກເພິ່ນເທດສະໜາສັ່ງສອນ ໄດ້ບັນລຸຄວາມເປັນພະອະລະຫັນ, ຈຶ່ງເອີ້ນວ່າພະສົງ. ເມື່ອພະພຸດ ພະທຳ ພະສົງລວມກັນ ຈຶ່ງເອີ້ນວ່າໄຕສະລະນະຄົມ, ໄຕລັດຕະນະ. ອັນນີ້ຄືລັກສະນະຂອງພຸດທະສາສະໜາ. ໃນເບື້ອງຕົ້ນ ສະໄໝນັ້ນບໍ່ມີນິກາຍ, ບໍ່ມີລັດທິນິກາຍຫຍັງ, ແມ້ຕັ້ງແຕ່ພະທຳມະວິໄນ, ແມ້ຕັ້ງແຕ່ວິໄນສົງ ຫຼືວ່າສິນຂອງພະກໍຍັງບໍ່ທັນໄດ້ບັນຍັດຂຶ້ນ ໃນຊ່ວງພະພຸດທະອົງຕັດສະຮູ້ໃໝ່ໆ. ເມື່ອມີເວລາຜ່ານມາ ມີພະສົງເຂົ້າມາບວດຫຼາຍ, ມີຜູ້ຂີ້ດື້ເກີດຂຶ້ນ, ເພິ່ນຈຶ່ງບັນຍັດວິໄນຕາມເຫດການທີ່ເກີດຂຶ້ນນັ້ນ. ນະ ຄຳສອນທີ່ເພິ່ນສອນແຕ່ລະຫົນແຕ່ລະແຫ່ງຢູ່ສະຖານທີ່ຕ່າງໆ ຖືກຈົດຈຳດ້ວຍອັກຂະສາວົກ ຖືກຈົດຈຳດ້ວຍສາວົກ ສາວົກທັງຫຼາຍ ມີພະໂມກຄັນລາ ສາລີບຸດ ພະມະຫາກັດສະປະ ພະອານົນ ພະຊັນນະ ເປັນຕົ້ນ ພະມະຫາກັດຈາຍະນະ ເປັນຕົ້ນ ຈື່ຈຳຄຳສອນຂອງເພິ່ນໄວ້ ຈຶ່ງກາຍເປັນພະໄຕປິດົກ ກາຍເປັນຄຳພີ. ໃນເບື້ອງຕົ້ນກໍບໍ່ເປັນຄຳພີ ເພິ່ນຈະຈື່ກັນເປັນຫົວຂໍ້ ຫົວຂໍ້ ຫົວຂໍ້ ແລ້ວກໍພາກັນສາທະຍາຍເລື້ອຍໆ. ຫຼັງຈາກພຸດທະເຈົ້າປະລິນິບພານໄປແລ້ວ ຈຶ່ງໄດ້ມີການປະຊຸມສັງຄາຍະນາກັນ ລວບລວມຄຳພີ ແລ້ວລວບລວມຄຳສອນຂອງພະອົງ ກໍຈື່ກັນມາ ສືບໆກັນມາເປັນມຸກຂະປະທະ ຈົນຍຸກຫຼັງໆມາຖືກຈາລຶກຄັ້ງແລກ ລົງໃນໃບລານ ລົງໃນເຄື່ອງພິມ ເຄື່ອງຂຽນ ລົງໃນເຄື່ອງຂຽນ ເປັນລາຍລັກອັກສອນຢູ່ປະເທດສີລັງກາ. ນີ້ຄືຄວາມເປັນມາຂອງພຸດທະສາສະໜາທີ່ຊາວພຸດທັງຫຼາຍຄວນຮູ້. ໃນພຸດທະສາສະໜານີ້ ຫົວໃຈຫຼັກຄຳສອນຂອງພຸດທະສາສະໜາ ກໍຄືອະລິຍະມັກມີອົງແປດ ອະລິຍະສັດສີ່ ແລະ ທຳທັງຫຼາຍທັງປວງທີ່ເພິ່ນເອີ້ນວ່າ 84,000 ພະທຳມະຂັນນັ້ນ ກໍລວມລົງຢູ່ທີ່ສິນ ສະມາທິ ປັນຍາ ເປັນຫົວໃຈຫຼັກສຳຄັນ. ສິນ ສະມາທິ ປັນຍານີ້ ເວົ້າໃນມຸມຂອງພະ ເວົ້າໃນມຸມຂອງໂຍມ ທານ ສິນ ພາວະນາ ເຫຼົ່ານີ້ເປັນຕົ້ນ. ນີ້ຄືລັກສະນະຂອງພຸດທະສາສະໜາ. ຕໍ່ມາເມື່ອພຸດທະສາສະໜາ ຫຼັງຈາກພຸດທະປະລິນິບພານ ຈຶ່ງຄ່ອຍໆມີການແຍກລັດທິນິກາຍຂຶ້ນມາ ອອກເປັນຫຼາຍນິກາຍ ອອກເປັນ 18 ສາຍໃຫຍ່ໆ ແຕ່ວ່າ 18 ສາຍຍ່ອຍ ຫຼັງໆຜ່ານມາຈຶ່ງມີສາມນິກາຍໃຫຍ່ໆ ມີມະຫາຍານ ວັດຊະລະຍານ ແລະ ເຖລະວາດ. ພະພຸດທະສາສະໜາເຜີຍແຜ່ໄປກວ້າງໄກ ຍ້ອນພະເຈົ້າອະໂສກມະຫາລາດ ສົ່ງສະມະນະທູດໄປເກົ້າສາຍທົ່ວໂລກ. ໜຶ່ງໃນນັ້ນກໍຄືມາດິນແດນສຸວັນນະພູມ ທີ່ລວມມີປະເທດລາວຢູ່ນຳ ໃນຂົງເຂດດິນແດນສຸວັນນະພູມ ຄືເອເຊຍ. ພວກເຮົາເອີ້ນວ່າພະພຸດທະສາສະໜາເຖລະວາດ ເນື່ອງຈາກວ່າເຮົາເຊື່ອຖືຕາມຫຼັກທຳຄຳສອນທີ່ພະມະຫາເຖລະເພິ່ນສັງຄາຍະນາພະໄຕປິດົກ ລ້ວນຕັ້ງແຕ່ແມ່ນພະເຖລະທັງຫຼາຍ. ເຮົາຈຶ່ງເອີ້ນວ່າເຖລະວາທະ ໝາຍເຖິງວາທະຂອງພະມະຫາເຖລະທັງຫຼາຍທີ່ຮ້ອຍຮຽງພະໄຕປິດົກ ຮ້ອຍຮຽງຄຳສອນຂອງພະພຸດທະອົງ ຢູ່ໃນຄັ້ງທຳອິດທີ່ສັງຄາຍະນານັ້ນ. ພະພຸດທະສາສະໜາທີ່ເປັນນິກາຍເຖລະວາດນີ້ ຈະມີສີ່ຫ້າປະເທດໃນໂລກນີ້ ມີພະມ້າ, ມີໄທ, ມີສີລັງກາ, ມີລາວ, ມີກຳປູເຈຍ. ບາງປະເທດກໍແມ່ນທີ່ເຂົາເຈົ້ານັບຖືພະພຸດທະສາສະໜານິກາຍເຖລະວາດ ເປັນນິກາຍໃຫຍ່ໆ. ພາສາທີ່ນຳໃຊ້ເຂົ້າໃນການບັນທຶກຄຳສອນຝ່າຍເຖລະວາດ ເປັນພາສາບາລີ. ພະໄຕປິດົກພາສາບາລີ. ສະນັ້ນ ບ້ານເຮົາຈຶ່ງເຮັດພະໄຕປິດົກສະບັບພາສາບາລີນຳແດ່ ສະບັບພາສາລາວນຳແດ່. ເຮົາກໍນັບຖືສືບໆກັນມາ ຕັ້ງແຕ່ສະໄໝທີ່ພະເຈົ້າອະໂສກເພິ່ນສົ່ງສະມະນະທູດມາເຜີຍແຜ່ໃນດິນແດນສຸວັນນະພູມ ກ່ອນທີ່ອານາຈັກລ້ານຊ້າງຈະຮຸ່ງເຮືອງຊະອີກ, ກ່ອນທີ່ເຮົາຈະກ່າວເຖິງຍຸກຂອງເຈົ້າຟ້າງຸ່ມ. ເຈົ້າຟ້າງຸ່ມນີ້ແມ່ນສະຕະວັດທີ 14 ສະໄໝພະໂສນະ ແລະ ອຸດຕະລະເຜີຍແຜ່ມາປະເທດລາວ ແມ່ນກ່ອນໜ້ານັ້ນ. ແຕ່ເຮົາກໍນັບຖືໂດດເດັ່ນມາຕັ້ງແຕ່ສະໄໝເຈົ້າຟ້າງຸ່ມ, ສະໄໝເຈົ້າສຸລິຍະວົງສາ, ສະໄໝເຈົ້າໄຊເສດຖາທິລາດ. ເຮົາຈະເຫັນໄດ້ພະມະຫາກະສັດທັງຫຼາຍເພິ່ນສ້າງສາວັດວາສາສະໜາ, ສ້າງ ພະພຸດທະຮູບ, ສ້າງສະຖານທີ່ສຳຄັນ ເຊັ່ນ ພະທາດຫຼວງ, ເຈດີ ເຫຼົ່ານີ້ເປັນຕົ້ນ. ບາງທີເຮົາເອີ້ນພຸດທະສາສະໜາໃນໄທ ໃນລາວນີ້ວ່າ ເອີ້ນວ່ານິກາຍເຖລະວາດ, ແຕ່ວ່າຢູ່ໃນປະເທດໄທຈະມີພຸດທະສາສະໜາທີ່ແບ່ງອອກເປັນສອງນິກາຍໃນຍຸກ ຣ. 4 ຫຼືວ່າລັດຊະການທີ 4 ທີ່ເອີ້ນວ່າທຳມະຍຸດ. ທຳມະຍຸດໝາຍເຖິງທຳມະບວກຍຸດຕະ ໝາຍເຖິງການປະຕິບັດຕາມທຳ, ໝາຍເຖິງນິກາຍທີ່ປະຕິບັດຕາມທຳ ຕາມຄວາມໝາຍຂອງເຂົາ. ແທ້ທີ່ຈິງແລ້ວ ຖ້າອີງຕາມພະພຸດທະສາສະໜາດັ້ງເດີມ ບໍ່ມີລັດທິ ບໍ່ມີນິກາຍ ມີແຕ່ນິກາຍພຸດທະ. ບໍ່ວ່າພຸດທະສາສະໜາຈະເປັນມະຫາຍານ ເຖລະວາດ ກໍແມ່ນພະພຸດທະສາສະໜາຄືກັນ, ຕ່າງແຕ່ອາດຈະມີວິທີປະຕິບັດຕ່າງກັນໜ້ອຍໜຶ່ງ. ຖ້າເປັນເຖລະວາດ ພວກເຮົາຈະເຄັ່ງຄັດໃນຫຼັກທຳວິໄນ, ຈະບໍ່ມີການສັນອາຫານສາມຄາບແບບມະຫາຍານ. ແຕ່ວ່າມະຫາຍານກໍເຄັ່ງໄປອີກເລື່ອງໜຶ່ງ, ກໍຄືເຂົາເຈົ້າສັນມັງສະວິລັດ ຄືອາຫານເຈ. ສ່ວນເຖລະວາດເຮົາ ເມື່ອມັນມີນິກາຍເພີ່ມຂຶ້ນຢູ່ໃນປະເທດໄທໃນຍຸກນັ້ນ ຈຶ່ງມີການແຜ່ອິດທິພົນມາລາວໃນຍຸກກ່ອນປົດປ່ອຍ ອອກຕົນຍາດໂຍມໃນປະເທດລາວ ກໍຈະມີການນັບຖືພະສົງເປັນສອງຝັກສອງຝ່າຍ. ສ່ວນໃຫຍ່ຈະເຫັນວ່າຝ່າຍວັດປ່າດີ, ເພາະວ່າໃນຍຸກນັ້ນ ພະສົງສາຍວັດປ່າ ເຮົາເອີ້ນວ່າສາຍທຳມະຍຸດ ແຜ່ມາຈາກໄທ, ແຕ່ວ່າຫາກແຜ່ໄປບໍ່ຫຼາຍ. ຄັນຢູ່ຈຳປາສັກກໍຢູ່ແຖວເມືອງຈຳປາສັກ ແຖວທາງຄົບ ເຫຼົ່ານີ້ເປັນຕົ້ນ. ຄັນຢູ່ວຽງຈັນກໍມາຢູ່ແຖວວັດປ່າໜອງບົວທອງ ອີ່ຫຍັງຕ່າງໆ. ພະສົງສາຍທຳມະຍຸດນີ້ ສ່ວນໃຫຍ່ຈະເປັນພະສົງທີ່ໄປທາງຝ່າຍວັງຂອງປະເທດໄທ. ໃນຍຸກກ່ອນປົດປ່ອຍ ເຮົາຈະເຊື່ອວ່າ ພະສົງທີ່ເປັນຝ່າຍເບື້ອງນັ້ນ ແມ່ນຝ່າຍທີ່ສະໜັບສະໜູນພະລາຊາ pro and con ເຮົາຈຶ່ງມີຄວາມຄິດແຍກອອກເປັນສອງຝ່າຍ. ຄິດວ່າພະຝ່າຍບ້ານນີ້ແມ່ນຝ່າຍມະຫານິກາຍ ຈະເຂົ້າກັບພັກກັບລັດໃນຍຸກປັດຈຸບັນນີ້. ສ່ວນຝ່າຍນັ້ນ ເຂົາພາກັນເຊື່ອວ່າເຂົ້າທາງພວກລະບອບລາຊາ ແລ້ວກະຍາດໂຍມຈະມີຄວາມເຊື່ອວ່າມີການແບ່ງແຍກກັນ ວ່າຝ່າຍນັ້ນເຄັ່ງກວ່ານັ້ນນີ້, ຈຶ່ງເກີດມີການຜິດກັນ. ພະກັບໂຍມບໍ່ຖືກກັນໃນຍຸກກ່ອນປົດປ່ອຍ, ສະເພາະໃນເຂດທີ່ມີທຳມະຍຸດຢູ່ນຳ. ພະຝ່າຍມະຫານິກາຍເປັນຝ່າຍບ້ານ, ຝ່າຍທຳມະຍຸດເປັນຝ່າຍປ່າ, ກໍຈະບອກວ່າຕົວເອງເຄັ່ງກວ່າ ອີ່ຫຍັງປະມານນີ້. ໂຍມກໍຈະແບ່ງອອກເປັນສອງຝັກສອງຝ່າຍ, ຍ່າງກາຍກັນກໍບໍ່ຢາກແນມເບິ່ງໜ້າກັນ ປະມານນີ້. ຈຶ່ງກໍ່ໃຫ້ເກີດການປະຕິຮູບ. ຍາທ່ານໃຫຍ່ມະຫາພອງນະ ຫຼັງຈາກປົດປ່ອຍແລ້ວໃນປີ 1976 ເພິ່ນໄດ້ລົງໄປຮຽກ ຫຼືວ່າເຕົ້າໂຮມຄະນະສົງທັງສອງຝ່າຍ, ຝ່າຍມະຫານິກາຍກໍດີ, ຝ່າຍທຳມະຍຸດກໍດີ ມາລວມກັນປະຊຸມກັນ ຕົກລົງເຫັນດີກັນ ບໍ່ໃຫ້ມີນິກາຍໃດ ໃຫ້ເປັນນິກາຍພະສົງລາວນະ ລວມກັນ ບໍ່ແມ່ນທຳມະຍຸດ ບໍ່ແມ່ນມະຫານິກາຍ, ແຕ່ວ່າກໍບໍ່ໄດ້ຈຳແນກວ່າຈະບໍ່ໃຫ້ມີວັດປ່າ, ມີພະປະຕິບັດຄືເກົ່ານະ, ແຕ່ວ່າບໍ່ເອີ້ນພະເຫຼົ່ານັ້ນວ່າພະທຳມະຍຸດ ຫຼືພະມະຫານິກາຍ, ເປັນພະສົງລາວຄືເກົ່າ. ສະນັ້ນ ສິ່ງທີ່ເປັນປະເດັນທີ່ອາດຕະມາຢາກເວົ້ານັ້ນກໍຄືວ່າ ຖ້າເມື່ອມີບຸກຄົນໃດໃນຍຸກປັດຈຸບັນນະ ມາອ້າງຕົນວ່າຕົນເອງປະຕິບັດດີ, ຕົວເອງຢູ່ປ່າປະຕິບັດດີກວ່າພະຢູ່ບ້ານ ແນວນີ້ ກໍຈະຖືວ່າເປັນເລື່ອງທີ່ບໍ່ຖືກ. ເຖິງແມ່ນວ່າເຮົາຈະປະຕິບັດດີ ກໍບໍ່ໃຫ້ມີການໂຄສະນາແບບທັບຖົມວ່າໃຜດີກວ່າໃຜ ເພາະວ່າມັນຈະເປັນປະຫວັດສາດຊ້ຳຮອຍ ທີ່ຈະເຮັດໃຫ້ພະສົງແຕກແຍກກັນ ແລະ ຝ່າຍຜູ້ທີ່ມີອຳນາດປົກຄອງບໍລິຫານວົງການພຸດທະສາສະໜາ ກໍຄວນຈະມີການຫຼີກລ່ຽງ ບໍ່ໃຫ້ໃຊ້ທິດສະດີເດີມ ແບບໃນຍຸກສະໄໝກ່ອນ ແບບວ່າພະວັດປ່ານີ້ເປັນພະທີ່ຕໍ່ຕ້ານກັບຝ່າຍເຮົານັ້ນນີ້ ບໍ່ແມ່ນ ມັນບໍ່ມີຝ່າຍແລ້ວ. ຍຸກນີ້ເປັນຍຸກປະເທດລາວຈະເລີນ ພະສົງລາວລວມເປັນໜຶ່ງດຽວ ບໍ່ວ່າຈະຢູ່ປ່າຫຼືຢູ່ບ້ານ ບໍ່ວ່າຈະປະຕິບັດສັນຄາບດຽວຫຼືສອງຄາບ ຄວນຈະມີຄວາມສາມັກຄີກັນ ໃຫ້ເປັນໜຶ່ງດຽວນະ. ຖ້າເຮົາເປັນພະຝ່າຍປົກຄອງ ຝ່າຍບໍລິຫານຄະນະສົງ ຫາກເຮົາເຫັນພະສົງອົງຄະເຈົ້າຜູ້ທີ່ເພິ່ນອຸທິດຕົນເຂົ້າໃນການປະພຶດປະຕິບັດ ຢູ່ປ່າກໍດີ ສຶກສາທຳມະວິໄນຢ່າງເຄັ່ງຄັດກໍດີ ກໍໃຫ້ມີການສະໜັບສະໜູນ ຄວນຈະມີການສະໜັບສະໜູນ ບໍ່ຄວນຈະມີການກີດກັ້ນແບ່ງແຍກຕ່າງໆ ບໍ່ຄວນໃຊ້ທິດສະດີເດີມ ເພື່ອມາບິດເບືອນປະຊາຊົນ ຫຼື ໄປສ່ອງແສງຍຸແຍ່ໃຫ້ຄະນະອຳນາດການປົກຄອງໃດໜຶ່ງ ວ່າພະສົງອົງຄະເຈົ້າທີ່ເປັນຝ່າຍປ່າ ຝ່າຍຮົ່ມກັບແບບກຳມະຖານນີ້ບໍ່ດີ ບໍ່ໃຫ້ຕີລາຄາແນວນັ້ນ. ໃນເມື່ອເຮົາບໍ່ມີໂອກາດທີ່ຈະເດີນທຸດົງ ຫຼືວ່າເຂົ້າປ່າປະຕິບັດເຄັ່ງຄັດແບບເຂົາ, ເຮົາເປັນພະຝ່າຍປົກຄອງບໍລິຫານປະເທດ ໂດຍສະເພາະແມ່ນວົງການພຸດທະສາສະໜາ, ເຮົາຄວນຈະອະນຸໂມທະນານຳເພິ່ນ ທີ່ເພິ່ນໄດ້ມີໂອກາດອອກຈາລິກ ປະພຶດປະຕິບັດຕົນຢູ່ຕາມຖ້ຳພູຄູຫາກໍດີ, ສຶກສາພະທຳມະວິໄນ, ອຸທິດຕົນ, ໂດຍສະເພາະແມ່ນສຶກສາຫຼັກທຳຄຳສອນ ທີ່ເປັນພະສູດພະອະພິທຳພະວິໄນຢ່າງເຕັມເມັດເຕັມໜ່ວຍ, ອຸທິດຕົນ, ມີໂອກາດສຶກສາຮຽນຮູ້ກວ່າເຮົາ, ເຮົາກໍຂໍອະນຸໂມທະນາ. ເຮົາບໍ່ຄວນທີ່ຈະໄປກີດກັ້ນ ຫຼືວ່າຢ້ານວ່າຍາດໂຍມຈະໄປສັດທາເພິ່ນຫຼາຍ. ເຖິງແມ່ນວ່າຍາດໂຍມໄປສັດທາເພິ່ນຫຼາຍ, ອາຫານການກິນເພິ່ນກໍບໍ່ກິນຫຼາຍ ຈົນມັນຂັດທ້ອງ ຈົນຕົວເອງອັນນີ້ດອກ. ເຮົາເຫັນແລ້ວວ່າ ເຖິງແມ່ນວ່າໃຜຈະນັບຖືໃຜ, ໃຜຈະສັດທາໃຜຫຼາຍປານໃດກໍຕາມໃນພຸດທະສາສະໜາ, ຄູບາອາຈານອົງໃດທີ່ເປັນຄູບາອາຈານຜູ້ໃຫຍ່ ມີຍາດໂຍມໄປນັບຖືສັດທາຫຼາຍ, ເຖິງແມ່ນວ່າຈະມີອາຫານການສັນຫຼວງຫຼາຍພາຍມາກ, ເວລາກິນເວລາສັນຢ່າງຫຼາຍກໍພໍສ່ຳອີ່ມ. ແລະ ໃນຕົວເຮົາເອງທີ່ເປັນພະສົງອົງຄະເຈົ້າ, ເຖິງແມ່ນວ່າຈະບໍ່ມີຍາດໂຍມມານັບໜ້າຖືຕາຫຼາຍ, ຢ່າງຫຼາຍເຮົາກໍມີບາດໃຫ້ອອກໄປບິນທະບາດ, ມີອາຫານພໍໄດ້ຢູ່ໄດ້ສັນກໍພໍແລ້ວ. ສິ່ງທີ່ອາດຕະມາເວົ້າມານີ້ ເໝືອນກັບວ່າກຳລັງບອກສອນໃຜບາງຄົນ, ທີ່ຈິງບໍ່ແມ່ນ, ບໍ່ໄດ້ບອກສອນ, ຊີ້ໃຫ້ເຫັນວ່າ ໃນນາມທີ່ພວກເຮົາເປັນຊາວພຸດທີ່ນັບຖືພຸດທະສາສະໜາ, ຄວນຈະມີການປະຕິບັດຕາມຫຼັກທຳຄຳສອນຂອງພວກເຮົາ, ຂອງພະພຸດທະສາສະໜາ, ຂອງພະພຸດທະອົງ ໃຫ້ຄົບຊຸດຫຼາຍຮູບແບບ. ຜູ້ນີ້ມີເວລາ ເພິ່ນຈຶ່ງສະແຫວງຫາຫົນທາງດັບທຸກ. ເພິ່ນມີເວລາ ເພິ່ນຈຶ່ງອອກທຸດົງ. ເຮົາບໍ່ມີເວລາ ເຮົາກໍເຮັດວຽກເພື່ອສະໜອງງານພະພຸດທະສາສະໜາ, ເຮົາກໍໄດ້ບຸນຄືກັນ. ຜູ້ເພິ່ນໄປ ເພິ່ນກໍເຜີຍແຜ່ໃຫ້ອອກຕົນຍາດໂຍມ ໃຫ້ໄດ້ຮູ້ໄດ້ເຫັນ, ເດີນທາງໄປສະຖານທີ່ຕ່າງໆ ໄດ້ເທດສະໜາສັ່ງສອນ. ເຮົາບໍ່ຕ້ອງຄິດວ່າ ຖ້າຍາດໂຍມໄປນັບຖືແບບນັ້ນຫຼາຍ ເຂົາຊິບໍ່ຫັນມານັບຖືເຮົາ. ເຮົາບໍ່ຕ້ອງຄິດ, ເຮົາບໍ່ຕ້ອງຄິດວ່າວິຖີຊີວິດແບບພະບ້ານໆ ແບບເຮົາໃຊ້ຊີວິດແບບຕາມປະເພນີນີ້ ຍາດໂຍມເຂົາຈະເຊົານັບຖື. ຄົນລາວເຮົາບໍ່ໄດ້ໃຈຈືດໃຈດຳເຖິງຂະໜາດນັ້ນ. ຍາດໂຍມ ພໍ່ແມ່ປະຊາຊົນລາວເຮົາ ບໍ່ວ່າຈະນັບຖືສິ່ງໃດກໍບໍ່ໄດ້ເອິກກະເລີກເກີນໄປ. ແຕ່ສິ່ງທີ່ເຂົາຮູ້ ສິ່ງທີ່ເຂົາເຫັນ ຄືມັນເປັນການໄດ້ຮຽນຮູ້ ເປັນການເປີດໂອກາດໄດ້ສຶກສາທຳມະໃນຮູບແບບທີ່ພິເສດພິເສດ. ສົມມຸດວ່າເຮົາເຫັນຄູບາອາຈານຜູ້ເພິ່ນເກັ່ງໃນພະທຳມະວິໄນ ຈື່ພະໄຕປິດົກ ຈື່ພາສາບາລີ ຫຼາຍໆຄົນທີ່ມີທິດຖິມານະ ຄູບາອາຈານບາງອົງມີທິດຖິມານະ ກໍອາດຈະເວົ້າໃຫ້ເຂົາວ່າຍັງໜຸ່ມຍັງນ້ອຍ ແລະ ອາດຈະເວົ້າວ່າສິ່ງທີ່ເວົ້າມາທັງໝົດນັ້ນຈື່ມາ. ອາດຕະມາຢາກບອກວ່າ ຂ້ານ້ອຍຢາກບອກວ່າ ຈື່ກໍເປັນເລື່ອງດີ ດີກວ່າບໍ່ຈື່ ດີກວ່າທີ່ເຮົາບໍ່ຮູ້ຈະເວົ້າຈາເທດສະໜາສັ່ງສອນໃຫ້ແກ່ອອກຕົນຍາດໂຍມ ໂດຍທີ່ບາງຄັ້ງມັນກໍເຮັດໃຫ້ຮູບແບບຂອງພຸດທະສາສະໜາເຮົາຢູ່ໃນຮູບແບບທີ່ແບບເປັນດັ້ງເດີມ ບໍ່ມີການຂະຫຍາຍຕົວ ບໍ່ມີການພັດທະນາ ຄົນບໍ່ເຂົ້າເຖິງທຳມະຂອງພະອົງ. ພຸດທະສາສະໜາທີ່ເຮົານັບຖື ມັນມີຫຼາຍຢ່າງທີ່ດີໄປກວ່ານັ້ນ. ບໍ່ໄດ້ໝາຍຄວາມວ່າມີພະເຝົ້າວັດ ມີພະເພື່ອລໍຖ້າໂຍມມານິມົນໃຫ້ໄປສູດບານ ມີພະເພື່ອລໍຖ້າໃຫ້ພອນຍາດໂຍມ ມີພະເພື່ອລໍຖ້າເວລາພໍ່ແມ່ເຮົາຕາຍຈາກໄປ ແລ້ວໃຫ້ເພິ່ນເປັນຜູ້ສົ່ງບຸນໃຫ້ ນິມົນເພິ່ນໄປສັນເຂົ້າ ອຸທິດສ່ວນບຸນຫາ ເຮັດກອງບຸນຫາ. ສ່ຳນີ້ມັນຍັງບໍ່ສາມາດທີ່ຈະເຮັດໃຫ້ເຂົ້າເຖິງມັກຜົນນິບພານໄດ້ ແລະ ຈະບໍ່ເຮັດໃຫ້ຈິດໃຈຂອງເຮົາບັນລຸເຖິງສະຕິປັນຍາທີ່ສູງສົ່ງໃນທາງພະພຸດທະສາສະໜາໄດ້. ເພາະວ່າເຮົາບໍ່ເປີດໃຈ ບໍ່ເປີດຕົວເອງໃຫ້ເຂົ້າໄປສູ່ການສຶກສາທຳມະທີ່ເລິກເຊິ່ງໄປກວ່ານັ້ນ. ພຸດທະສາສະໜາບໍ່ໄດ້ເປັນພຽງຢູ່ໃນຂັ້ນຕອນພິທີກຳທຳມະດາ ແບບວ່າບິນບັງສັງສວດ ບິນມາຫຍັງ? ບິນທະບາດ ສັງ ສັງຄະທານ ສູດມົນ ອຸທິດສ່ວນບຸນ ສ່ຳນີ້ບໍ່ພໍ. ແຕ່ລະມື້ແຕ່ລະວັນເຮົາຍັງຈະຕ້ອງມີການໄຫວ້ພະສູດມົນ ຈະເລີນພາວະນາ ເດີນຈົງກົມ ຝຶກຈິດຕະພາວະນາໃຫ້ພັດທະນາ. ເລື່ອງສະຕິ ສະມາທິ ປັນຍານີ້ ຈະຕ້ອງໄດ້ພັດທະນາຈຶ່ງໄດ້. ການໃຫ້ທານເປັນພຽງຕັ້ງແຕ່ເຮັດໃຫ້ພຸດທະສາສະໜາຄົງຢູ່, ແຕ່ການສຶກສາ ການປະຕິບັດຈະເຮັດໃຫ້ພຸດທະສາສະໜາມີຄວາມໝັ້ນຄົງ ຈະເລີນ ເຂົ້າເຖິງທຳມະຂອງພະອົງ, ເຮັດໃຫ້ເຂົ້າເຖິງການຫຼຸດພົ້ນ ພົ້ນຈາກກິເລດວັດຕະສົງສານໄດ້. ຄວາມດີສຸດຍອດຂອງພຸດທະສາສະໜາ, ອັນຍອດຍິ່ງຂອງພຸດທະສາສະໜາ ຄືການເຂົ້າໃຈທຳອັນເລິກເຊິ່ງສູງໆຍິ່ງໆຂຶ້ນໄປ. ບໍ່ແມ່ນມີພຽງຕັ້ງແຕ່ວ່າມີພະໄວ້ເປັນເຄື່ອງມືໃນການທີ່ເຮົາຈະໄປໃຫ້ທານໃຫ້ເພິ່ນ ແລະ ອຸທິດຫາພໍ່ແມ່ຍາດຕິພີ່ນ້ອງຂອງເຮົາເທົ່ານັ້ນ. ບໍ່ແມ່ນມີພະພຽງຕັ້ງແຕ່ລໍຖ້າຜູກແຂນໃຫ້ເຮົາ, ອວຍພອນໃຫ້ເຮົາ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ, ແບມືໄປໃຫ້ແລ້ວ, ໃຫ້ໄດ້ແກ້ວມະນີໂສດເທົ່ານັ້ນ, ບໍ່ແມ່ນ. ຈະຕ້ອງເຂົ້າໃຈທຳມະເລິກເຊິ່ງໄປກວ່ານັ້ນ. ເຮົາຈະເຫັນໄດ້ອອກຕົນຍາດໂຍມບາງຄົນເວລາມາວັດ, ຖ້າວ່າມາໄຫວ້ພະ, ອາດຕະມາສັງເກດຍາດໂຍມບາງຄົນມາໄຫວ້ພະຢູ່ໃນສິມຍາມວັນສິນ, ພະໄຫວ້ພະບໍ່ທັນແລ້ວ, ນັ່ງສະມາທິຢູ່ ຫຼືວ່າກຳລັງຈະກ່າວໂອກາສາ ຫຼືວ່າແຜ່ເມດຕາ. ຍາດໂຍມບາງຄົນບາງທີກະຟ້າວເກີນໄປ, ເພິ່ນກຳລັງສູດມົນພາວະນາຢູ່, ບາງທີກໍມາສັ່ນໃບສຽງສີ ກຣອກໆໆ ລົບກວນ, ບາງທີພະນັ່ງສະມາທິສັ່ນກຣອກ. ສະແດງວ່າຄົນຄົນນັ້ນບໍ່ເຂົ້າໃຈແກ່ນແທ້ຂອງພຸດທະສາສະໜາ. ບາງທີຟ້າວທີ່ຈະຫາເອົາໝາກໄມ້ນັ້ນນີ້ມາຖວາຍ, ເຮັດໂຄກໆຄຽກໆຢູ່, ພະກຳລັງນັ່ງສະມາທິຢູ່. ແທນທີ່ວ່າເພິ່ນນັ່ງສະມາທິກໍມີຍາມຈົບ, ຮອດເວລາເພິ່ນອອກຈາກສະມາທິແລ້ວ ເຮົາກໍຈຶ່ງມາເຮັດ, ຫຼືວ່າເວລາເພິ່ນໄຫວ້ພະແລ້ວ, ເທດແລ້ວ, ໃຫ້ພອນແລ້ວ, ເຮົາກໍມາເຮັດກໍໄດ້. ນີ້ສະແດງວ່າເຮົາບໍ່ເຂົ້າໃຈແກ່ນແທ້ຂອງພຸດທະສາສະໜາ. ຍາດໂຍມບາງຄົນ, ອາຈານສັງເກດເວລາໄຫວ້ພະແລ້ວ ພວມເທດ, ອາຈານພວມກ່າວທຳມະ, ພາກັນລຸກໄປແລ້ວ. ສະແດງວ່າເຈົ້າບໍ່ເຂົ້າໃຈອົງປະກອບຂອງພຸດທະສາສະໜາ. ບໍ່ແມ່ນມາໄຫວ້ພະແລ້ວຂໍພອນຢ່າງດຽວ, ໂອ້ ໃຫ້ພະເຈົ້າໃຫຍ່ອົງຕື້ໃຫ້ພອນຂ້ານ້ອຍ, ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ໃຫ້ເປັນເສດຖີ ໃຫ້ຫາຍເຄາະຫາຍເຂັນ ຫາຍເວນຫາຍໄພ ອີ່ຫຍັງຕ່າງໆ ໃຫ້ມີແຕ່ສິລິມົງຄຸນເກີດຂຶ້ນ. ແຕ່ວ່າສະໝອງສະຕິປັນຍາບໍ່ພັດທະນາ ບໍ່ຢາກຟັງເທດຈາກຄູບາອາຈານ. ແນມໄປເຫັນພະອົງໜຸ່ມໆຈັບໄມ ບໍ່ຢາກຟັງ. ຕ້ອງລໍຖ້າພະເຖົ້າໆມານັ່ງຈັ່ງຟັງ. ແນວນີ້ກໍບໍ່ໄດ້. ສະຕິປັນຍາເຮົາບໍ່ເກີດ. ອາດຕະມາບໍ່ເຊື່ອວ່າຍາດໂຍມທຸກຄົນເຂົ້າໃຈທຳມະ, ຍົກເວັ້ນຜູ້ທີ່ສຶກສາທຳມະ. ຖ້າຜູ້ສຶກສາທຳມະ, ຜູ້ຍັງໜຸ່ມໆຢູ່ກໍເຂົ້າໃຈທຳມະ. ແຕ່ຖ້າບໍ່ສຶກສາທຳມະ, ແມ້ຈະຢູ່ຮອດເຖົ້າກໍບໍ່ເຂົ້າໃຈທຳມະ. ກໍຈະເປັນການນັບຖືພຸດທະສາສະໜາແບບດັ້ງເດີມ, ແບບຢູ່ໃນສຳມະໂນຄົວ ຕື່ນຂຶ້ນມາ, ເກີດຂຶ້ນມາ, ພໍ່ແມ່ນັບຖືພຸດທະສາສະໜາ ແລ້ວກະເວລາໄປເຂົ້າໂຮງຮຽນເຮັດລາຍເຮັດການ ເຂົາຂຽນວ່ານັບຖືສາສະໜາໃດ ກໍຂຽນໃສ່ວ່າພຸດທະສາສະໜາ, ແຕ່ບໍ່ເຂົ້າໃຈວ່າພຸດທະສາສະໜາມີອົງປະກອບຫຍັງແດ່. ສິນຫ້າບາງຄົນກໍບໍ່ເຂົ້າໃຈ, ສິນແປດບາງຄົນກໍບໍ່ເຂົ້າໃຈ. ວິທີທີ່ຈະພັດທະນາຈິດຂອງຕົນເອງໃຫ້ຈະເລີນຮຸ່ງເຮືອງ, ໃຫ້ມີຄວາມສະຫວ່າງໄສວໃນຈິດໃນໃຈ, ກໍບໍ່ພັດທະນາ. ອັນນີ້ຄືສິ່ງທີ່ເຮົາຄວນເຂົ້າໃຈຕື່ມໃນຫຼັກພະພຸດທະສາສະໜາ, ທັງຍາດໂຍມ ແລະ ທັງຄູບາອາຈານ. ເວລາເຫັນພະສົງອົງຄະເຈົ້າທີ່ແຕກຕ່າງຈາກເຮົາໜ້ອຍໜຶ່ງ, ກໍບໍ່ຄວນວ່າເຂົາເປັນຄົນທີ່ເປັນສັດຕູກັບເຮົາ. ມີບາງແຫ່ງເຫັນພະທຸດົງໄປຮອດເມືອງຕົວເອງ, ເຈົ້າຄະນະເມືອງສັ່ງວ່າ ຢ່າໃຫ້ມາເຂົ້າວັດເດ້, ຢ່າໃຫ້ມາບ່ອນນີ້ບ່ອນນີ້ເດ້. ສັ່ງໃຫ້ຄູບາອາຈານບາງອົງ ຢ່າໃຫ້ເພິ່ນເຂົ້າມາວັດເດີ, ປະມານນີ້. ທັງໆທີ່ວ່າເພິ່ນກໍບໍ່ໄດ້ເຮັດຫຍັງຜິດ, ບໍ່ໄດ້ເຮັດຫຍັງຜິດ, ຕ່າງແຕ່ວ່າໃສ່ຊຸດສີຕ່າງເຮົາໜ້ອຍໜຶ່ງ, ການວາງໂຕຈະແຕກຕ່າງເຮົາໜ້ອຍໜຶ່ງ, ບໍ່ໃສ່ເກີບ. ເວລາເຂົ້າເຮືອນຄົນ ມີຄົນມາເຊັດຕີນໃຫ້, ອັນນັ້ນເຂົາເອີ້ນວ່າວິທີປະຕິບັດຕໍ່ພະສົງ. ເຮົາຕ້ອງໄປສຶກສາພະທຳມະວິໄນ. ບໍ່ແມ່ນເຮົາບວດມາພຽງແຕ່ເຝົ້າວັດ, ບໍ່ສະແຫວງຫາລາບຍົດສັກກາລະບູຊາຈາກຍາດໂຍມ, ໜ້າທີ່ຕຳແໜ່ງເປັນເຈົ້າເມືອງເຈົ້ານາ ເຈົ້າຄະນະເຂດນັ້ນນີ້. ເວລາເຫັນຄົນອື່ນທີ່ປະຕິບັດດີໜ້ອຍໜຶ່ງ, ຍາດໂຍມແຫ່ໄປກາບໄຫວ້ສັກກາລະບູຊາ, ຢ້ານເຂົາເຈົ້າຫ່າງເຫີນຈາກຕົນເອງ. ແທ້ທີ່ຈິງນະ ພະທີ່ເປັນພະທຸດົງຫັ້ນນະ ເພິ່ນບໍ່ມາຍາດບ່ອນເຈົ້າດອກ, ເພິ່ນຜ່ານມາຊື່ໆ. ຍາດໂຍມທີ່ຢູ່ໃນຂົງເຂດເຮົາເອງຫັ້ນນະ ກໍພໍມີທີ່ຈະໃຫ້ເຮົາໄປບິນທະບາດ ແລ້ວເຂົາໃສ່ເຂົ້າໃຫ້, ເຂົາບໍ່ແຫ່ໄປເບິດດອກ. ໃນວັດເພິ່ນຫັ້ນ ມັນບໍ່ສາມາດບັນຈຸຄົນທັງປະເທດໄປຢູ່ຫັ້ນດອກ. ບໍ່ຕ້ອງພາກັນຢ້ານວ່າເຂົາຊິຍາດສັດທາຕົວເອງໄປ. ຍິ່ງເຮົາຢ້ານ, ຍິ່ງເຮົາປະຕິບັດບໍ່ດີຕໍ່ພະສົງທີ່ປະຕິບັດດີ, ຢ້ານຄົນໄປສັດທາເພິ່ນຫຼາຍ, ສຸດທ້າຍສັດທາຂອງຄົນຫາຍຈາກເຮົາ. ເຂົາຮູ້ ເຂົາເຫັນວ່າເຮົາຫັ້ນປະຕິບັດບໍ່ດີຕໍ່ພະສົງໃນບາງເວລາ, ພະສົງອົງອື່ນໃນບາງເວລາທີ່ເພິ່ນປະຕິບັດດີ, ເຂົາກໍເໝັນຂີ້ໜ້າ, ໂຕເອງເຮັດບໍ່ດີ, ໂຕເອງປະຕິບັດບໍ່ດີ, ໂຕເອງປະຕິບັດບໍ່ເຖິງ ຫຼືວ່າໂຕເອງບໍ່ໄດ້ອອກທຸດົງຄືເຂົາ, ກໍອະນຸໂມທະນານຳເຂົາຕົວະ. ແລ້ວກໍພິຈາລະນາຕົວເອງວ່າໃນບາງໂອກາດ ວ່າບາງເວລາວ່າ ບໍ່ປີໃດປີໜຶ່ງເຮົາກໍໄປຝຶກຄືກັນກັບເຂົາ ແລະ ບໍ່ຈຳເປັນວ່າຈະຕ້ອງໄປນຳເຂົາກໍໄດ້. ເຮົາກໍປີກວິເວກໄປຖ້ຳພູຄູຫາ ຝຶກຝົນຕົນເອງ. ທຳມະຂອງພະພຸດທະອົງເປັນທຳມະທີ່ມີໄວ້ສະເພາະທຸກຄົນ, ມັກຜົນນິບພານໃນພຸດທະສາສະໜານີ້ເປີດກວ້າງໃຫ້ແກ່ທຸກຄົນ. ເຖິງແມ່ນວ່າເຮົາຈະພະຍາຍາມກີດກັ້ນປານໃດກໍຕາມ, ບໍ່ສາມາດທີ່ຈະປິດກີດກັ້ນມັກຜົນນິບພານທີ່ຈະພັດທະນາສູ່ຈິດສູ່ໃຈຂອງເຂົາເຈົ້າ. ແຕ່ວ່າໃນທາງກັບກັນ, ມັນຈະເປັນອຸປະສັກແກ່ການບັນລຸມັກຜົນນິບພານຂອງເຮົາ. ເມື່ອໃດທີ່ເຮົາໄປກີດກັ້ນພະສົງອົງຄະເຈົ້າຜູ້ເພິ່ນປະພຶດປະຕິບັດທຳ, ມັນຈະເປັນກຳເຮັດໃຫ້ເຮົາມີການປະຕິບັດທຳເນີນຊ້ານະ ແລະ ເກີດໄປພາຍພາກໜ້າ ບາງທີອາດຈະເປັນຄົນທຸກໄຮ້, ສັດທາກໍບໍ່ເກີດນະ. ຖ້າເປັນພະໃນພຸດທະສາສະໜາ ກໍຈະເປັນພະທີ່ອາພັບໄດ໋, ເຮົາເຄີຍໄດ້ຍິນເລື່ອງລາວຕ່າງໆໃນພຸດທະສາສະໜາ ທີ່ມີພະອະລະຫັນບາງອົງໄປຂໍພັກຈຳວັດຢູ່ໃນວັດແຫ່ງໃດແຫ່ງໜຶ່ງ ນຳຄູບາຢູ່ໃນວັດນັ້ນ. ເວລາອອກບິນທະບາດ ແມ່ອອກເຫັນເພິ່ນສັງລວມດີ ແມ່ອອກເກີດສັດທາ ກໍເລີຍນິມົນໄປສັນເຂົ້າຢູ່ເຮືອນ ພ້ອມນິມົນພະທີ່ເປັນອາວາສິກະ ກໍຄືເປັນຜູ້ຢູ່ໃນອາວາສນັ້ນໄປຮ່ວມນຳ ບໍ່ແມ່ນນິມົນຕັ້ງແຕ່ພະແຂກຢ່າງດຽວ. ເມື່ອເວລາເປັນແນວນັ້ນ ພະທີ່ເປັນພະຢູ່ໃນອາວາສນັ້ນ ໃນວັດນັ້ນ ຢ້ານຍາດໂຍມສັດທາພະອົງທີ່ເປັນແຂກ ກໍຫາເລື່ອງວ່າເພິ່ນປະຕິບັດບໍ່ດິບບໍ່ດີປະມານນີ້. ມື້ໃໝ່ເຂົານິມົນນະ ເພິ່ນກໍຢູ່ໃນຫ້ອງ ເພິ່ນເຂົ້າສະມາທິບໍ ຫຼືວ່າເພິ່ນພັກຜ່ອນ ເຂົານິມົນໄປສັນເພນ ຜູ້ທີ່ເປັນພະເຈົ້າວັດນີ້ກໍບໍ່ຕີເພນ ບໍ່ໃຫ້ສັນຍານ ກໍໄປເລີຍ ໄປສັນຜູ້ດຽວ. ບາດເວລາໂຍມຖາມຫາ ກໍຫາເລື່ອງວ່າເພິ່ນນອນບໍ່ທັນຕື່ນ ປະມານນີ້ ເຫຼົ່ານີ້ເປັນຕົ້ນ. ພະທີ່ເປັນອະລະຫັນກໍອອກຈາກສະມາບັດ ອອກຈາກສະມາທິມາພິຈາລະນາ ໂອ້ ເຂົ້າໃຈວ່າພະອົງນັ້ນກັ່ນແກ້ງ ກໍເລີຍຫໍໜີໄປ ຫໍໜີໄປສູ່ປ່າຫິມະພານ. ຫຼັງຈາກສິ້ນຊາດພົບນັ້ນໄປແລ້ວ ພະອົງນັ້ນທີ່ກັ່ນແກ້ງພະອະລະຫັນນັ້ນ ເກີດໄປໃນພາຍພາກໜ້າເປັນພະຂີ້ທຸກ ແມ້ວ່າເກີດທັນຍຸກພະພຸດທະເຈົ້າ ເປັນລູກສິດຂອງພະສາລີບຸດ ເວລາໄປບິນທະບາດກໍບໍ່ຄ່ອຍມີຄົນໃສ່ບາດ ຍ່າງທາງໜ້າຄົນກໍບໍ່ໃສ່ ຍ່າງທາງຫຼັງຄົນກໍບໍ່ໃສ່ ຍ່າງທາງກາງຄົນກໍບໍ່ໃສ່ ເປັນພະຂີ້ຫິວ ຈົນວ່າພະໂມກຄະລາ ຈົນວ່າພະສາລີບຸດຫັ້ນໄດ້ແບ່ງອາຫານໃຫ້ ຫຼືແມ້ວ່າໄປນຳພະສາລີບຸດ ກໍເຮັດໃຫ້ຄວາມອັບຮັບອັບໂສກຂອງຕົວເອງຫັ້ນ ໄປກວມແມ້ແຕ່ອາຈານຂອງຕົວເອງ ປານນັ້ນພຸ້ນນະ. ເກີດເປັນຍັກກໍບໍ່ມີອາຫານການກິນ ເກີດເປັນຄົນໃນຊາດພົບອື່ນກໍບໍ່ມີອາຫານການກິນ ທຸກໄຮ້ເຂັນໃຈ. ນີ້ເປັນເລື່ອງລາວທີ່ເລົ່າໃນພະໄຕປິດົກມີມາ. ສະນັ້ນຄູບາອາຈານເຮົາ ເຮົາຢ່າມີຈິດໃຈຄັບແຄບ. ສິ່ງທີ່ເຮົາເຫັນແປກໆ ເຮົາຄິດວ່າເຂົາປະຕິບັດຜິດພະທຳວິໄນ ເຮົາລອງໄປສຶກສາພະທຳວິໄນຕື່ມ ແມ່ນຫຼືບໍ່ແມ່ນ. ຖ້າເຂົາເຮັດໄດ້ດີ ກໍອະນຸໂມທະນານຳເຂົາ. ເຮົາເຮັດບໍ່ໄດ້ກໍເລື່ອງຂອງເຮົາ ເຂົາກໍບໍ່ໄດ້ມາໂຈມຕີເຮົາ ເຂົາກໍບໍ່ໄດ້ມາວ່າເຮົາດອກວ່າເຮົາເຮັດບໍ່ດີ ຫຼືດີຫຼືບໍ່ດີ. ເຮົາກໍຢູ່ແຕ່ເຮົາ ເຂົາກໍຢູ່ແຕ່ເຂົາ ແລະກໍເປັນຜູ້ທີ່ເປີດໂອກາດໃຫ້ກັນແລະກັນ. ສະນັ້ນ ຮູບແບບຂອງການນັບຖືພຸດທະສາສະໜາໃນລາວນີ້ ຍັງເປັນຮູບແບບທີ່ແບບດັ້ງເດີມ ແບບປະເພນີ. ຖ້າເຮົາຈະວ່າບໍ່ດີກໍບໍ່ແມ່ນ ມັນຢູ່ສ່ຳນັ້ນນະ. ຄຳວ່າຢູ່ສ່ຳນັ້ນດີບໍ່ຫຼືບໍ່ດີ ກໍບໍ່ໄດ້ວ່າ. ແຕ່ຖ້າຜູ້ໃດມີສະຕິປັນຍາ ຢາກສຶກສາຂົນຂວາຍຫຼັກທຳຄຳສອນຂອງພຸດທະອົງໃຫ້ຮູ້ຍິ່ງໆຂຶ້ນໄປກວ່ານັ້ນ, ຝຶກຈິດຝຶກໃຈຂອງຕົວເອງໃຫ້ເຂົ້າເຖິງກະແສທຳຂອງພຸດທະອົງ ໃຫ້ຮູ້ແຈ່ມແຈ້ງກວ່ານັ້ນ ກໍຍ່ອມໄດ້. ພະພຸດທະອົງກ່ອນທີ່ຈະໄດ້ບັນລຸມັກຜົນນິບພານ ຫຼືວ່າບັນລຸອະນຸດຕະລະສຳມາສຳໂພທິຍານ ເພິ່ນກໍບໍ່ໄດ້ຢຸດທີ່ຈະພັດທະນາຕົວເອງ. ຄຸນນະທຳໃນທາງພຸດທະສາສະໜາ ມັນມີຫຼາຍໆຂັ້ນ ມີດີຍິ່ງກວ່ານັ້ນ. ບໍ່ແມ່ນມີດີພຽງແຕ່ໄປໃຫ້ທານ ທານ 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 ໃຫ້ຄູບາໃຫ້ພອນເທົ່ານັ້ນ ບໍ່ແມ່ນ. ຕ້ອງຝຶກຈິດຕະພາວະນານຳ. ເວລາທຸກ ໃຫ້ຄູບາໄປສູດລົດນ້ຳໃຫ້ ໃຫ້ຄູບາຕັດຂໍ້ຕັດເຂັນໃຫ້ ສ່ຳນັ້ນກໍບໍ່ແມ່ນ. ສະແດງວ່າເຮົາຍັງເປັນຜູ້ທີ່ຢູ່ໃນລະດັບແບບປະເພນີດັ້ງເດີມ ບໍ່ທັນເຈາະເຂົ້າໄປເຖິງແກ່ນແທ້ທາງພຸດທະສາສະໜາ. ສະນັ້ນຢາກໃຫ້ອອກຕົນຍາດໂຍມສຶກສາຕື່ມໃນເລື່ອງນີ້. ສິ່ງທີ່ກ່າວມາມື້ນີ້ ກໍພໍໃຫ້ຮູ້ໃຫ້ເຂົ້າໃຈວ່າພຸດທະສາສະໜາແມ່ນຫຍັງ, ມີຕົ້ນກຳເນີດມາຈາກໃສ, ຮູບແບບພຸດທະສາສະໜາໃນລາວເຮົາເປັນແນວໃດ, ເຮົາຄວນຈະປະຕິບັດຕົນແນວໃດຕໍ່ພຸດທະສາສະໜາ. ບໍ່ວ່າຍາດໂຍມ ຫຼືວ່າພະສົງ ຄວນຈະມີການຂົນຂວາຍສຶກສາຄວາມຮູ້ໃນທາງພຸດທະສາສະໜາຕື່ມ ໃຫ້ເຂົ້າໃຈແຈ່ມແຈ້ງ, ໃຫ້ຮູ້ຈັກປະນີປະນອມ, ໃຫ້ຮູ້ຈັກເປີດກວ້າງ, ໃຫ້ຮູ້ຈັກມີຄວາມເມດຕາ ເອື້ອເຟື້ອເກື້ອກູນແກ່ກັນແລະກັນ. ມື້ນີ້ບໍ່ຄ່ອຍມີໃຜມາຄອມເມັນ. ສົງໄສອາຈານເວົ້າຄ້າຍໆວ່າ ເວົ້າໃນສິ່ງທີ່ເຂົາບໍ່ກ້າຄອມເມັນບໍ? ກໍຄົງຈະປະມານນັ້ນ ກໍຄົງຈະປະມານນັ້ນ. ຫວັງຢ່າງຍິ່ງວ່າອອກຕົນຍາດໂຍມຄົງຈະເຂົ້າໃຈໃນສິ່ງທີ່ອາຈານໄດ້ຖ່າຍທອດມື້ນີ້ ນັ້ນກໍຄືພະພຸດທະສາສະໜາໃນລາວ, ການນັບຖືພຸດທະສາສະໜາໃນລາວ ເຮົາຄວນຈະເຮັດແນວໃດ? ບໍ່ຢາກໃຫ້ມີເຫດການທີ່ແບບວ່າ ເວລາພະປະຕິບັດດີ ແລ້ວມີຄົນກັ່ນແກ້ງ, ຕົວເອງເຮັດບໍ່ດີ, ເຫັນຄົນອື່ນເຮັດດີ ກໍອະນຸໂມທະນາ, ມັນກໍໄດ້ບຸນຄືກັນ. ແຕ່ຖ້າເຮົາໄປບໍ່ອະນຸໂມທະນາ ແຕ່ວ່າຫາເລື່ອງໃສ່, ແທນທີ່ຈະໄດ້ບຸນ ໄດ້ບາບພ້ອມ, ເຜີໆຕົກນະລົກ, ເຜີໆເປັນເປດພ້ອມ. ຍາດໂຍມມັກແນວໃດ? ເຮົາເປັນຊາວພຸດແທ້ບໍ່? ເຮົາຕ້ອງຍ້ອນໄປຖາມຕົວເອງຕື່ມ. ເຮົາຈຳຕ້ອງຍ້ອນໄປຖາມຕົວເອງຕື່ມ, ບໍ່ຕ້ອງອ້າງນະໂຍບາຍນັ້ນນີ້, ບໍ່ຕ້ອງອ້າງວ່າ ໂອ້ ຕອນນີ້ມີປະຊຸມນະ, ຕອນນີ້ມີປະຊຸມ. ປະຊຸມເຂົາກໍບໍ່ໄດ້ບອກໃຫ້ເຈົ້າຫັ້ນມາຍາມເຂົາ. ບ້ານເມືອງມັນບໍ່ມີແຕ່ເຮົາ, ມີທະຫານ, ມີຕຳຫຼວດ, ມີອີ່ຫຍັງຕ່າງໆ. ເຮົາບໍ່ໄດ້ເຂົ້າປະຊຸມ. ທະຫານຕຳຫຼວດກໍບໍ່ໄດ້ມີຕັ້ງແຕ່ມີໜ້ອຍດຽວ ທີ່ຈະມາຍາມປະຊຸມຢ່າງດຽວ, ຍາມເຫດການບ້ານເມືອງອື່ນໆທົ່ວໄປກໍໄດ້. ບໍ່ຕ້ອງອ້າງວ່າມີປະຊຸມແລ້ວບໍ່ໃຫ້ເຮັດແນວນັ້ນແນວນີ້, ບໍ່ຕ້ອງອ້າງວ່າ ໂອ້ຍ ຢ້ານມາຄົນລົ້ມ. ວິຖີຊີວິດຂອງພະສົງໃນປັດຈຸບັນ ບໍ່ຕ້ອງຢ້ານ, ໃຫ້ມັນມີອົງປະກອບຄົບຖ້ວນສົມບູນບໍລິບູນ, ມັນຈຶ່ງສວຍງາມ. ຖ້າຈະອ້າງວ່າ ອັນນັ້ນເປັນທຳມະຍຸດໃດ ກໍອ້າງບໍ່ໄດ້, ເພາະວ່າເປັນພະສົງລາວອັນດຽວກັນ. ແລ້ວກໍບໍ່ຕ້ອງອ້າງວ່າເຂົາຊິມາຄັດຄ້ານລະບອບການປົກຄອງ, ມັນບໍ່ມີແລ້ວ. ບໍ່ມີຝ່າຍນັ້ນ, ບໍ່ມີຝ່າຍນີ້, ບໍ່ມີລາຊາ, ບໍ່ມີອັນນີ້, ມີແຕ່ລະບອບດຽວໃນຍຸກນີ້. ສິ່ງທີ່ເວົ້າມານີ້ຢາກໃຫ້ຕາສະຫວ່າງນຳກັນ. ຜູ້ໃດທີ່ກຳລັງຈິດໃຈຄັບແຄບ ໃຫ້ມີການເປີດກວ້າງຕື່ມ, ບໍ່ວ່າໂຍມ ບໍ່ວ່າພະ. ເວົ້າທຳມະມານີ້ກໍຄົງຈະເຫັນສົມຄວນແກ່ເວລາ. ເປັນການກ່າວທັງທຳມະ ກ່າວທັງເລື່ອງລາວໃນພຸດທະສາສະໜາ ໃນສັງຄົມລາວເຮົາ. ຫວັງຢ່າງຍິ່ງວ່າຄົງຈະທຳຄວາມເຂົ້າໃຈນຳກັນ. ບໍ່ມີໃຜດີ ບໍ່ມີໃຜຊົ່ວ. ເຖິງແມ່ນວ່າບາງຄັ້ງເຮົາອາດຈະເຫັນຄົນອື່ນບໍ່ດີ, ຊິເວົ້າບໍ່ມີໃຜດີ ບໍ່ມີໃຜຊົ່ວ, ມີແຕ່ກິເລດຂອງຄົນອັນນັ້ນ. ຄັນຜູ້ໃດມີກິເລດຫຼາຍ ສະແດງວ່າຄົນນັ້ນມີກິເລດຫຼາຍ, ຜູ້ໃດມີກິເລດໜ້ອຍ ຄົນນັ້ນມີກິເລດໜ້ອຍ. ແລະ ບໍ່ຄວນຈະຕີລາຄາຄົນວ່າ ຄົນຜູ້ນັ້ນຍັງເປັນເດັກນ້ອຍຢູ່, ຄົນຜູ້ນັ້ນເຄີຍເຮັດບໍ່ດີມາ, ບໍ່ດີປານໃດບາງຄັ້ງ, ແລ້ວເຮົາຈະໄປຄິດຫາອະດີດຂອງເຂົາວ່າເຂົາບໍ່ດີ ມາຕັດສິນປັດຈຸບັນກໍບໍ່ໄດ້, ແລະ ເຮົາຈະເອົາປັດຈຸບັນຕັດສິນອະນາຄົດທັນທີທັນໃດໂດຍກໍບໍ່ໄດ້. ດີໃນມື້ນີ້ ບາງທີມື້ອື່ນອາດບໍ່ດີ, ບໍ່ດີໃນມື້ນີ້ ບາງທີມື້ອື່ນອາດດີ. ມັນບໍ່ແນ່ບໍ່ນອນ. ສະນັ້ນ ການເປີດໂອກາດໃຫ້ແກ່ກັນແລະກັນ, ການມີຈິດໃຈກວ້າງຂວາງ, ເບິ່ງໂລກໃນແງ່ດີ, ເບິ່ງພາບລວມຂອງທັງວົງການພຸດທະສາສະໜາ, ເບິ່ງພາບລວມ, ແທນທີ່ຈະມາຖືອະຄະຕິສ່ວນຕົນ. ຖ້າເຮົາເຮັດແນວນັ້ນ ກໍບໍ່ຖືວ່າເຮົາເປັນຜູ້ໃຫຍ່, ບໍ່ຖືວ່າເຮົາເປັນຜູ້ທີ່ເກີດໄດ້ໃຫຍ່ມາດົນແລ້ວ, ບໍ່ຖືວ່າເຮົາເປັນຜູ້ຢູ່ໃນພຸດທະສາສະໜາ. ເຮົາຄວນຈະມີການປະນີປະນອມເຊິ່ງກັນແລະກັນ. ອາດຕະມາກ່າວທຳມະ ແລະ ກະເລື່ອງລາວພຸດທະສາສະໜາມານີ້ ກໍຄົງຈະເຫັນສົມຄວນແກ່ເວລາ. ສິ່ງໃດທີ່ອາດຕະມາເວົ້າໄປບໍ່ຖືກອົກຖືກໃຈໃຜ ກໍຂໍອະໄພນຳຫຼາຍໆ. ຢາກເວົ້າແຈ້ງໆ ຢາກເວົ້າແປນໆ ແນວນີ້. ພຸດທະສາສະໜານີ້ ພະສົງບໍ່ແມ່ນມີຕັ້ງແຕ່ພະຢູ່ກັບທີ່, ເຂົ້າໄປຢູ່ໃນປ່າກໍໄດ້, ເດີນຈາລິກທຸດົງກໍໄດ້. ພຸດທະເຈົ້າຕັດສະຮູ້ຢູ່ໃນປ່າ. ສາວົກໃນພຸດທະສາສະໜາສະໄໝພຸດທະເຈົ້າ ເວລາຈະໄປເທດສະໜາສັ່ງສອນບ່ອນໃດກໍເດີນທາງໄປ, ຄ່ຳໃສນອນຫັ້ນ ມີຄືກັນ. ແລ້ວກໍບໍ່ຄວນຕັ້ງຄຳຖາມວ່າ ເປັນພະເປັນຫຍັງບໍ່ຢູ່ວັດ ມາຍ່າງເລາະຫຍັງ? ສະແດງວ່າເຮົາໂງ່ ເຮົາບໍ່ເຂົ້າໃຈແກ່ນແທ້ພຸດທະສາສະໜາ, ເຮົາບໍ່ເຂົ້າໃຈບໍລິບົດທາງພຸດທະສາສະໜາ. ພະພຸດທະເຈົ້າກໍຍັງເຂົ້າປ່າ, ພະສົງສາວົກໃນສະໄໝອະດີດກໍເດີນທຸດົງ, ກໍເອີ້ນວ່າທຳມະ, ເອີ້ນວ່າຍາຕຣາ ຫຼືເອີ້ນວ່າຈາລິກ. ຖ້າເຮົາບໍ່ຮູ້ ເຮົາຖາມເພິ່ນ. ບໍ່ແມ່ນວ່າ ຢູ່ບໍ່ຢູ່ນະ ໄປກີດກັ້ນບາດດຽວເລີຍ ບໍ່ຖາມເລື່ອງລາວຕ່າງໆ ບໍ່ລໍຟັງຄຳອະທິບາຍ ໃຊ້ອຳນາດມາຕັດສິນບາດດຽວບໍ່ໄດ້. ອຳນາດທີ່ເຮົາມີນະ ແທນທີ່ຈະໃຊ້ເພື່ອປະໂຫຍດ ແທນທີ່ຈະໃຊ້ເພື່ອເປັນການເພີ່ມພູນບຸນກຸສົນ ແຕ່ໃຊ້ໄປໃນທາງທີ່ຜິດ ກໍຈະນຳເຮົາໄປສູ່ນະລົກອະເວຈີໄດ້. ນີ້ສິ່ງທີ່ອາດຕະມາຢາກເວົ້າ ບໍ່ວ່າໃຜກໍຕາມ ບໍ່ວ່າໂຍມ ບໍ່ວ່າພະ ການກ່າວທຳມະມານີ້ ເລື່ອງລາວກ່ຽວກັບພຸດທະສາສະໜາມານີ້ ໃນມື້ນີ້ ກໍຄົງຈະເຫັນສົມຄວນແກ່ເວລາ. ຂໍໃຫ້ພວກເຮົາທັງຫຼາຍຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ທຸກທິວາລາຕິການດ້ວຍກັນທຸກທ່ານທຸກຄົນເທີ້ນ.